ແພງ ສືບທອດມາອັນຍາວນານຈົນມາເຖິງປັດຈຸບັນ ຍິ່ງແໜ້ນໜາຂຶ້ນຕື່ມກວ່າເກົ່າ ແລະ ເຂົ້າໃຈເຊິ່ງກັນແລະກັນ ຂອງຄວາມເປັນເຊື້ອຊາດລາວຂອງພວກເຮົາ ຈະຢູ່ມຸມໃດຂອງໂລກກໍຕາມ. ຂໍອະນຸໂມທະນາໄວ້ເທົ່ານີ້ ໃນນາມຂອງຄະນະກຳມະການການຈັດງານ ຂອງທ່ານປະທານເຈົ້າຄອງນະຄອນວຽງຈັນ ພ້ອມດ້ວຍການນຳທຸກພາກສ່ວນທີ່ມີສ່ວນກ່ຽວຂ້ອງ ໃນນາມຂອງອາຈານໃຫຍ່ ປະທານຜູ້ຊ່ວຍ ອບຕ ອາຈານໃຫຍ່ ປະທານ ອບສ ນະຄອນຫຼວງ ອາຈານປະທານ ອບສ ເມືອງໄຊເສດຖາ ກໍຄືເກົ່າຕົວເມືອງ ແລະ ຄະນະປະເທດຊາດ ຜູ້ສ້າງສາພັດທະນາ ແລະ ວາງໄວ້ເປັນຮາກຖານຮ່ອງຮອຍໃຫ້ກັບບັນດາພໍ່ແມ່ຄູບາອາຈານຄະນະສົງລາວ ແລະ ອອກຕົນຍາດໂຍມການນຳພັກລັດ ຕະຫຼອດເຖິງປະຊາຊົນລາວບັນດາເຜົ່າ ທີ່ໄດ້ມີໂອກາດເຂົ້າມາຈາລຶກບຸນຄຸນ ນ້ອມຖວາຍບູຊາ ດ້ວຍດອກໄມ້ທູບທຽນ ໂດຍສະເພາະແມ່ນຜາສາດດອກເຜິ້ງ. ເຖິງແມ່ນວ່າອອກຕົນຍາດໂຍມທີ່ບໍ່ໄດ້ມາເປັນທາງການ ມາຕັ້ງແຕ່ມື້ວານນີ້ກໍດີ ມື້ກ່ອນກໍດີ ແຕ່ມື້ນີ້ເປັນມື້ຖວາຍຜາສາດດອກເຜິ້ງຢ່າງເປັນທາງການ ຕາມກຳນົດໝາຍຮີດຄອງປະເພນີວັດທະນະທຳ.